ສະບາຍດີທຸກຄົນ, ມື້ນີ້ສາວສະຫວັນໄດ້ອອກມາຊື້ນົມ ປີ້ງນົມ. ອັນນີ້ກໍໄມ້ລະ 3000 ເນາະ? ຮະ? ໄມ້ລະສາມຫວາ? ຫ້າ ທຸກຢ່າງຫ້າ. ໄມ້ລະຫ້າ. ແມ່ນ. ໂອເຄ ໄມ້ລະ 5000. ມາໃຫ້ລະ 5000 ກີບ. ອ່ະ ຊື້ໄປໃຫ້ລູກຊາຍຫຼ້າ. ທຸກຢ່າງ 5000 ກີບ. ອັນນີ້ບ້ານຫຍັງເຂົາເອີ້ນອ້າຍ? ຮະ? ບ້ານຫຍັງອັນນີ້? ດົງມຽງ. ດົງມຽງ. ອໍ ດົງມຽງ. ມາຫຍິບເກີບຄືເກົ່າ. ຮ້ານຂາຍເຄື່ອງທຸກຄົນ. ໂອ້ ອັນນີ້ຮ້ານຫຍັງ? ອັນນີ້ຂາຍຫຍັງ? ລູກຊີ້ນຫວາ? ຂາໄກ່. ຮະ? ຂາໄກ່. ຂາໄກ່. ເອັນໄກ່ຫວານີ້? ບໍ່ແມ່ນ ຊີ້ນເອິກໄກ່. ອໍ ຂາຍຈັ່ງໃດ? ຫໍ່ໃສ່ແປ້ງ. ຫໍ່ໃສ່ແປ້ງ. ກ້ອນໜຶ່ງ 25000. ອໍ ຈານໜຶ່ງ 25000. ກ້ອນໜຶ່ງ 25000. ກ້ອນໜຶ່ງ 25000. ອໍ ຫໍ່ໃສ່ແປ້ງ. ຫໍ່ໃສ່ແປ້ງ. ມາຊີມເບິ່ງບໍ່? ເຄີຍເຮັດເອງແຊບເດ້. ຜັກໄກ່ມັນແມ່ນດອກໂຕ ມັນເປັນຊີ້ນເອິກ ກິນໜັງເດ້. ຊ່າງເຮັດເນາະ. ແປ້ງກໍແປ້ງເອື້ອຍເຮັດເອງ. ແປ້ງກໍເຮັດເອງອີກ? ແມ່ນ. ໂອ້ ອ່ະ ລອງເອົາກ່ອງໜຶ່ງເດີ. ກ່ອງໜຶ່ງເນາະ. ເຮັດຈັ່ງໃດຫວາ? ເຮັດແບບ ອັນນັ້ນ ລອງເອົາສອງກ້ອນຫວາ? ກ້ອນດຽວ ກ້ອນດຽວ. ເຮົາກໍກ້ອນດຽວ ລອງເບິ່ງ. ທອດໃໝ່ໆ. ໂອ້ ແປ້ງອັນນີ້ຫວາ? ແມ່ນແລ້ວ. ເຮັດເອງ. ເອງ. ແລ້ວເຮັດແບບນີ້. ໃຫ້ໄຟອຸ່ນ ທອດຫວ່າງນີ້ນະ ຫວ່າງອັນນ້ອຍເຂົ້າຫ້ອງນະ. ບ້ານເຮົາບຶດແນວຢູ່ແນວກິນເນາະ. ເອົາຕົວໃໝ່. ເຮັດຕົວໃໝ່ໃຫ້. ຂອງເຮົາກໍເອົາຕົວໃໝ່ຄືກັນ. ຊີມເບິ່ງໄດ້ເດີນ້ອງ ນີ້ ຊີມເບິ່ງໄໝ? ໂດຍ ລອງອະນຸຍາດ. ແຊບເນາະ. ບໍ່ຕິດອັນນັ້ນເດ້ ບໍ່ຕິດໜັງ ຊີ້ນໄກ່. ແປ້ງກໍບໍ່ຫຼາຍອີກ ຈະເບິ່ງທອດໄກ່ຢູ່ບ່ອນອື່ນນີ້ ແປ້ງນີ້ໂອບເຕັມເລີຍ. ເອົາໝາກພິກບໍ່ໃສ່ ບໍ່ໃສ່ເລີຍ ຢ້ານແຫຼະ. ເຮົາກໍບໍ່ໃສ່ເນາະ. ອັນນັ້ນແມ່ນຫຍັງ? ອັນນີ້ເປັນເຕົ້າຈຽວ ເຕົ້າຈຽວ ໂອ້ ຂຽວເອງ ເຕົ້າຈຽວ ຂຽວເອງ. ໃສ່ເລີຍເນາະ ນ້ອງ ຢ້ານລະ ໃສ່ເລີຍເພິ່ນວ່າ. ແຕ່ໄກ່ເຈົ້າແຊບແຮງ. ຫວາ? ຂອບໃຈເດີທີ່ຊົມ. ອີ່ຫຼີ. ໃສ່ໃບໜຶ່ງຫຼືສອງໃບຜັກນີ້? ໃສ່ຫຼາຍກໍບໍ່ພີໆໄດ້ ຜັກຖືກດຽວນີ້. ຍາມຜັກແພງເຂົາຂໍກໍໃຫ້ຄືກັນ. ເອີ້ນຫຍັງເກາະ ໄກ່ອັນນັ້ນຫວາ? ໄກ່ພັບ. ໄກ່ພັບ. ໂດຍ. ໝູພັບ ໄກ່ພັບ. ໄກ່ ໂດຍ ໄກ່ພັບ ພັບໄກ່. ຊອດນີ້ໃສ່ເບິດແມ່ນບໍ່ນ້ອງ? ແມ່ນ. ດຽວນ້ອງກິນແລ້ວນ້ອງຊິຕິດໃຈ ແມ່ຖາມລາວແມ. ວ່າແທ້ ຂາປະຈຳແມ່ນບໍ່ນີ້? ໂອ້ຍ ຢູ່ໃສກໍບືນມາໄດ໋ ຢູ່ກະດົງໂດກ ຢູ່ກະດອນຕອກດອນຕິ້ວ ເຮົາກໍຍັງບືນມາ ຄັນໄດ້ກິນຄັ້ງໜຶ່ງແລ້ວກໍໄດ້. ອັນນັ້ນສຳລັບຫຍັງ? ປີ້ງກິນ. ອັນນັ້ນໝາລ່າ. ຊິບໍ່ບອກໃສ່ ໃສ່ ນະ ໜ້ອຍໜຶ່ງ ແຊບໆ. ຂອງເຮົາບໍ່ໃສ່ ຂອງເຈົ້າບໍ່ໃສ່ ກິນໄປບໍ່ໄດ້ຫວາ? ເອົາໃຫ້ລູກເຮົາເດ ເຮົາຊື້ໄປໃຫ້ລູກຊາຍ. ບໍ່ເປັນຫຍັງ ໂອ້ ເອົາຂອງຂ້າງໃນເອົາໄວ້ໃຫ້ອັນ ຢ້ານເຈົ້າກິນເຜັດບໍ່ໄດ້ ໄວ້ໃຫ້ລູກຄ້າຄົນອື່ນກໍໄດ້. ເອີ ໂດຍ ໃຫ້ເຮົາໄວ້ ເພາະວ່າເຮົາບໍ່ກິນ. ໂດຍ ໂດຍ. ເອົາໂອນແຫຼະ. ໂດຍ ໄດ້ ໄດ້ ໄດ້ນະ. ແປ້ງເອື້ອຍເຮັດເອງໃໝ່ໆ ບໍ່ໄດ້ສັ່ງຊື້ມາແຕ່ໃສ. ແປ້ງເຮັດເອງ. ເຕົ້າຈຽວໃສ່ເນາະ. ແມ່ນ. ເອີ ນ້ອງຊີມບໍ່? ນີ້ເອົາຊີ້ນໄກ່ນີ້ຈ້ຳເບິ່ງ ອັນນີ້ຂອງເອື້ອຍນີ້ ຄຸຍໂລດ ບໍ່ເຄັມ ຄຸຍໂລດ. ໄດ້ລະ ໂອເຄ ແຊບ. ເປັນເອກະລັກຂອງເຮົາເອງ. ເອກະລັກຂອງເພິ່ນໂດຍສະເພາະໂຕເລີຍແມ່ນບໍ່? ແມ່ນ ເຮົາເຮັດເອງ ເປັນເອກະລັກຂອງ ອັນໃຜມາລາວຕ້ອງມາຊີມອາຫານລາວ. ອັນນີ້ອາຫານລາວຫວາ ອາຫານຕ່າງປະເທດ? ບໍ່ ບໍ່ ອາຫານຈີນ ພາສາຈີນເຂົາເອີ້ນຈີຫຼຽວຢຽນປິງ. ໂອ້. ແຕ່ວ່າແປ້ງຫໍ່ຊີ້ນໄກ່. ອໍ ແປ້ງຫໍ່ຊີ້ນໄກ່ ງ່າຍໆ ຜັດໄກ່. ໂອເຄເນາະ ໂອເຄ. ສຸດທາງນີ້ແມ່ນມີແຕ່ແນວກິນໝົດເລີຍເນາະ. ແມ່ນແລ້ວ. ບ້ານເຮົານີ້ຍ່າງໄປທາງໃດກໍເບິດແນວຢູ່ແນວກິນ. ລິມທາງຊະດ້ວຍ. ລິມທາງເລີຍ. ເອີ ຈັກໜ້ອຍເດັກນ້ອຍເລີກຮຽນມານີ້ ເພາະວ່າເສດຖະກິດບ້ານເຮົາມັນບໍ່ຄ່ອຍດີ. ແມ່ນ. ຂຶ້ນ. ຄ່ອຍດີຂຶ້ນເລື້ອຍໆແຫຼະ. ຈັກຍາມໃດ ສາທຸ. ໂດຍ ນ້ອງເອົາກ້ອນໜຶ່ງເນາະ. ເຈົ້າ ເອົາກ້ອນໜຶ່ງຂອງເຮົາ. ກິນເບິ່ງເລີຍ ແປ້ງເຮັດເອງເດ້ນີ້ ເອື້ອຍເຮັດເອງ ບໍ່ໄດ້ສັ່ງມາຈາກບ່ອນອື່ນ ຄືເຂົາຂາຍຢູ່ໃນດີມາກ ໃນອັນຊຸບເປີມາເກັດນະ ເຂົາເຈົ້າສັ່ງມາແບບມັນເປັນຂອງແຊ່ແຂງ ແຕ່ຂອງເອື້ອຍນີ້ມັນເປັນຂອງສົດ. ຊິບໍ່ໃສ່ເຜັດໃຫ້ເດີ ຖ້ານ້ອງກິນບໍ່ໄດ້ເດີ. ໂດຍ ໂດຍ ເຮົາຈະບໍ່ກິນເຜັດ. ຊິໃສ່ແຕ່ເຕົ້າຈຽວກັບຜັກກັບຫຍັງໃຫ້ນ້ອງ ແລະນ້ອງຊີມເບິ່ງ. ໂດຍ ແຊບ ເບິ່ງແລ້ວແຊບ. ເພາະວ່າມັນເປັນອາຫານຈີນຢູ່ ແຕ່ວ່າເອື້ອຍປັບລົດຊາດໃຫ້ເຂົ້າກັບຂອງຄົນລາວເຮົາ. ເອື້ອຍແຍກບັກພິກກັບອີ່ຫຍັງອອກ ແລະໂຕໃດທີ່ມັນແບບບໍ່ໂອເຄອີ່ຫຍັງ ກ່ອນເຮົາຊິເອົາມາຂາຍ ເຮົາກໍໄດ້ລອງເຮັດລອງຊີມໃຫ້ຫຼາຍໆຄົນຊີມ ແລ້ວເຮົາກໍຕັດອອກໄປຫັ້ນນະ. ເອີ ຂາຍຖືກຢູ່ເບິ່ງ 25,000 ກີບ ຫາກິນຊິໄດ້ນ້ອງເອີຍ. ແມ່ນ 25,000 ກີບ ມີແຕ່ຊີ້ນໄກ່ລ້ວນໆເລີຍ. ແມ່ນໆໆ. ຊີ້ນໄກ່ກໍຂາວຈັ້ວະ ບໍ່ໄດ້ໃສ່ສີໃສ່ຫຍັງ. ເນາະ ໄກ່ຂາວຈັ້ວະເລີຍ. ຊອດພິກ ຊອດໝາກເລັ່ນກິນຢູ່ເນາະ ກິນໄດ້ຢູ່ເນາະ. ເອົາຊອດໝາກເລັ່ນຊະ ຊອດເຜັດບໍ່ຕ້ອງໃສ່ ເນາະ. ໂອເຄ ໃສ່ແຕ່ຊອດໝາກເລັ່ນໃຫ້ກັບມາຍອງເນສເດີ. ໂດຍ. ລອງຊີມເບິ່ງ. ໂອເຄ ໂອ້ ໜ້າຕາໜ້າກິນ. ແມ່ນ ໜ້າຕາໜ້າທານ ໜ້າຕາໜ້າກິນ. ໂອເຄ. ອ້າວ ກິນເບິ່ງເລີຍ ຮ້ອນໆ. ມາແຕ່ໃສນໍນີ້ເນາະ? ອໍ ເຮົາອະ ແມ່ນ. ເຮົາມາແຖວນີ້ແຫຼະ ມາເລາະມາຫຍິບເກີບໃຫ້ປູ່. ບໍ່ຄ່ອຍຄຸ້ນໜ້າ ເພາະວ່າຄັນລູກຄ້າປົກກະຕິມາແຖວນີ້ ມາຮັບລູກທາງຫຍັງຊິຄຸ້ນ ເພາະວ່າຂາຍຢູ່ນີ້ກໍເປັນປີແລ້ວເດ້. ໂອເຄ. ເອີ ໂອ້ ບໍ່ມີໃບນ້ອຍເລີຍເນາະ. ໃສ່ຖົງບໍ່? ໃສ່ຖົງເລີຍ. ໂດຍ ໃສ່ຖົງ. ເຮົາກໍມາ ແຕ່ວ່າເຮົາບໍ່ໄດ້ມາຫາຮອດຮ້ານເຈົ້າ ເຮົາຈະມາຮອດແຕ່ປີ້ງເອັນເນາະ. ເຮົາຈະມາຮອດແຕ່ປີ້ງເອັນ ແລ້ວເຮົາກໍກັບ. ເອົາ ຊີມເບິ່ງແປ້ງໄດ້. ເອົາ. ໂດຍ ຂອບໃຈ ມາສະໜັບສະໜູນຢູ່ແຖວດົງມຽງ. 75,000. ໂດຍ 75,000. ອັນຢູ່ຂ້າງໆຫັ້ນເພິ່ນຂາຍຫຍັງ? ຂະໜົມ. ອັນນີ້ເດ້ ເອີ້ຍ ເຮັດຂະໜົມຫວາ? ຂາຍຂະໜົມ ອັນນີ້ເພິ່ນຂາຍພວກໄຂ່. ອໍ ອາຫານທີ່ແປກທຸກຄົນ 25,000 ກີບຢູ່ລາວແມ່ນທຳມະດາ ບໍ່ແພງ. ກໍຈະມີຮ້ານຂະໜົມ ຊຸດ ອັນນີ້ແຮນໝີ່ແມ່ນບໍ່? ໂດຍ ນີ້ໝີ່ທຸກຄົນ ຫຼາຍສິ່ງຫຼາຍຢ່າງຢູ່ລິມທາງ. 75,000 ກີບເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈ. ຂາຍໝານໆເຮງໆ. ໂດຍ ຂອບໃຈ. ໂດຍ ໄປເລາະຕໍ່. ໄປເລາະຕໍ່. ໄປຈ່າຍຄ່າປີ້ງເອັນເດີ. ໂດຍ. ປີ້ງເຮົາມີຈັກໄມ້ເກາະ? 20,000 ຫວາ? 25. ຢູ່ຂ້າງໆນີ້ກໍໄອສະຄຣີມ. ໄອສະຄຣີມເຈົ້າຈອກເທົ່າໃດ? ຮະ? ຈອກເທົ່າໃດ? 15 20. 15 20. ຄືວ່າຫຼາຍອັນກິນແທ້ວະ. 15 ນ້ອຍ 20 ໃຫຍ່. ເອີ. ກິນບໍ່ກະແລັມ? ພໍ່ເຖົ້າ ພໍ່ ກິນບໍ່ກະແລັມ? ລາວບໍ່ກິນ. ກິນຫຍັງກໍບໍ່ໄດ້ ກິນເຂົ້າໄດ້ສອງຄຳ. ຄລິບນີ້ສາວຈັນກໍຈະຝາກໄວ້ພຽງເທົ່ານີ້. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກຂອບອົກຂອບໃຈຫຼາຍໆທຸກຄົນ. ບາຍບາຍ. ມາອຸດໜູນໄດ້ເດີ ໄມ້ລະ 5,000.